ລຸງສຸດທາລາປະສົບການມາໃນເລື່ອງນີ້ ຕຽມການມາດີ ໜີຈາກປະເທດ ມີແຕ່ສົ້ງຄາຄິງ ເສື້ອຄາຄິງ ດັນດົນໄປຈົນເຖິງຮອດປະເທດການາດາ ເອົາຊີວິດລອດ ມາສ້າງຄອບສ້າງຄົວ ຕັ້ງຫຼັກປັກຖານ ທຳມາຫາກິນ ດ້ວຍຄວາມສັດຊື່ສຸດຈະລິດ ເດີນທາງສູ່ເສລີພາບ ແລະ ປະຊາທິປະໄຕ. ໃນເມື່ອຮຽນຮູ້ແລ້ວ ເຂົ້າໃຈແລ້ວ ກໍມາຖ່າຍທອດຄືນໃຫ້ລູກໃຫ້ຫຼານ ໃຫ້ມອງເບິ່ງໂຕເອງຈັກໜ່ອຍ ປະເມີນໂຕເອງຈັກໜ່ອຍ ວ່າປະຊາທິປະໄຕກັບຜະເດັດການອັນໃດມັນດີ? ຜະເດັດການມັນໃຫ້ເຮົາຫຍັງແດ່? ປະຊາທິປະໄຕເຮົາຊິໄດ້ຫຍັງແດ່? ເຮົາຈະຈະເລີນແບບໃດ? ເຮົາຈະດຳລົງຊີວິດແບບໃດ? ເຮົາຈະສ້າງປະເທດແບບໃດ? ເຮົາຈະຍຶດຖືເອົາຫຍັງເປັນຫຼັກ? ນີ້ ອັນນີ້ສຳຄັນເດ້. ດັ່ງນັ້ນໃນປັດຈຸບັນນີ້ປະເມີນໄດ້ແລ້ວວ່າ 50 ປີບໍ່ມີນ້ຳຢາ ນຳພາປະເທດໄປສູ່ຄວາມຍາກຈົນ ລຳບາກກາກກຳ ໄປເອົາຕັ້ງແຕ່ວັດຖຸນິຍົມ ລົດໄຟຄວາມເລັວສູງຂອງຈີນຈະເລີນແລ້ວ ມີລົດຫຼູຈະເລີນແລ້ວ ລົດອີ່ຮ້າງກະຢ່າ ມືສອງກະຕາມ ເອົາມາອ້າງວ່າຫຼູແລ້ວ ຈະເລີນແລ້ວ ເຮືອນຫຼັງໃຫຍ່ ເຮືອນງາມ ນຸ່ງດີ ເອົາແຕ່ຄົນຈຳນວນໜຶ່ງ ບໍ່ພໍຮອດ 10% ໃນປະເທດ. ນອກຈາກນັ້ນຍາກຈົນ ອຶດຢາກມາກແຄນ ແຜ່ນດິນຖືກລຸກລານ ຕ່າງຊາດຄຸກຄາມ ບໍ່ມີຜູ້ໃດຊ່ວຍເຫຼືອ ບໍ່ມີການຈັດຕັ້ງ ບໍ່ມີອົງກອນໃດມື່ນຕາເບິ່ງ. ບັກທອງລຸນ ບັກສອນໄຊ ສີພັນດອນ ກະຫຼັບຕາຢູ່ເມົ້າໆ ຄວາຍກະຍັງບໍ່ປານ ໝາກະຍັງບໍ່ປານ ໝາກະຍັງສະຫຼາດກວ່າ. ນີ້ແຫຼະພີ່ນ້ອງ ໃນລະບອບຜະເດັດການ. ຖ້າເປັນລະບອບປະຊາທິປະໄຕ ຄົນລາວກໍຈະເລືອກຄົນດີໄດ້ ຈະຊອກຫາຄົນດີໄດ້ ມານັ່ງໃນອຳນາດປະທານປະເທດ ມານັ່ງໃນອຳນາດນາຍົກ. ນີ້ພີ່ນ້ອງ ລະປ່ຽນການຄວາມຄິດ ອຸດົມການ ໃຫ້ຄົນລາວຮູ້ຈັກວ່າໂຕເອງມີຄ່າ ໃຫ້ປະເທດໂຕເອງມີຄ່າ ໃຫ້ຊາດລາວມີໜ້າມີຕາ ໃຫ້ຊາດລາວແຂ່ງຂັນກັບຄົນອື່ນໄດ້. ອັນນີ້ຊິເອົາຫຍັງມາແຂ່ງເຂົາ? ເອົາແຕ່ຫອຍລະເຕັ້ນຢູ່ແດະໆຫັ້ນແຫຼະ ອ້າງເຂົາ ຍົວະເຂົາ ຍົວະເຂົາ ອ່ອຍເຂົາ ໃຫ້ຄົນຈີນຫຼັ່ງໄຫຼມາລະເມີດສິດທິຂອງສະຕີ ໃຫ້ຄົນຕ່າງຊາດເຂົ້າມາລຸກລານສະຕີລາວ. ອີວຽງທອງ ຫອຍແຫ້ງ ກໍບໍ່ໄດ້ເປັນຕົວຢ່າງ, ລັດຖະມົນຕີສັງຄົມວັດທະນະທຳກໍບໍ່ໄດ້ເປັນຕົວຢ່າງ, ມີແຕ່ແມ່ຈ້າງທັງນັ້ນ. ລັດຖະມົນຕີກໍລັດຖະມົນຕີແມ່ຈ້າງ, ລັດຖະບານກໍລັດຖະບານຂີ້ຂ້ອຍ, ບໍ່ມີຫຍັງດີຈັກອັນ, ບໍ່ເຫັນດີຈັກອັນພີ່ນ້ອງ. ຕັ້ງແຕ່ປົກຄອງມາ 50 ປີ, ຄັນແມ່ນຂ້າພະເຈົ້າປົກຄອງ, ໜີ້ສິນຈະບໍ່ມີ. ຢ້ານວ່າໜີ້ສິນນັ້ນເຊໂຣ. ເປັນຫຍັງ? ເພາະເລີ່ມຕົ້ນຮູ້ຈັກວ່າ ຄັນຢືມມາກໍຕ້ອງສົ່ງເສີມການສຶກສາດີກ່ອນ, ແທນທີ່ຈະຢືມມາແບ່ງປັນກັນກິນ, ກອບໂກຍໂກງກິນ, ເຮົາຢືມມາສ້າງຄົນ, ພັດທະນາຄົນ, ສົ່ງເສີມຄົນ. ອັນນີ້ແມ່ນຫຍັງ? ຢືມມາກິນ. ເງິນບໍ່ພໍກິນ, ເງິນບໍ່ພໍໃຫ້ທະຫານຕຳຫຼວດ, ກະສົ່ງໃຫ້ນາຍພົນແຈ້ງຜະລິດຢາບ້າຂາຍ, ເບື່ອເມົາເດັກນ້ອຍ, ສົ່ງໃຫ້ພວກ ເຂົາຮ້ອງວ່າ ຊາວມົ້ງຢູ່ໃນດອຍ ປູກຝິ່ນ ແລ້ວມາຜະລິດຢາບ້າ ສົ່ງຂາຍຕ່າງປະເທດ. ຕັ້ງແຕ່ປີ 1970 ປາຍມານີ້ 78 ມານີ້ ຜະລິດຢາຝິ່ນໄດ້ຫຼາຍຕົ້ນຫຼາຍຕັນ ແລ້ວມາດີວເປັນຢາບ້າ. ຍ້ອນບໍລິສັດພັດທະນາພູດອຍ ທີ່ພວກລັດຖະບານເຮັດຂຶ້ນມາ, ສ້າງຂຶ້ນມາ, ມັນບໍ່ມີເງິນໃຫ້ທະຫານ, ມັນບໍ່ມີເງິນລ້ຽງກອງທັບ, ຈຳເປັນຕ້ອງຜະລິດຢາບ້າ, ຈຳເປັນຕ້ອງຂາຍຢາບ້າ, ຈຳເປັນຕ້ອງຍົວະຄົນລາວແບກຢາຝິ່ນ, ຢາບ້າ, ຢາເຮ ໄປຂາຍປະເທດໄທ, ຢາອີຢາບ້າໄປຂາຍປະເທດໄທ, ຢາໄອສ໌ ເພື່ອໄດ້ເງິນມາລ້ຽງກອງທັບ. ນີ້ຄືຄວາມເລວຊາມ, ນີ້ຄືຄວາມຕ່ຳຊາມຂອງບັກຄຳໄຕ ສີພັນດອນ, ບັກສອນໄຊ ສີພັນດອນ, ບັກທອງລຸນ ສີສຸລິດ. ພວກສັນດານເຫຼົ່ານີ້ ພີ່ນ້ອງ, ຂ້າພະເຈົ້າຈະບໍ່ມີຄວາມເຄົາລົບໃຫ້ມັນຈັກດີ້. ມັນບໍ່ມີປັນຍາທີ່ຈະແກ້ໄຂ, ມັນບໍ່ມີປັນຍາທີ່ຈະປົດໜີ້, ມັນບໍ່ມີປັນຍາຈະຫາທາງອອກໄດ້. ຖ້າແມ່ນຂ້າພະເຈົ້ານີ້ຮູ້ຈັກທາງອອກຄັກປານຫຍັງ, ແຕ່ມັນບໍ່ຮູ້ຈັກທາງອອກ. ດຽວນີ້ມັນໄປເລຍດາກໃຜ? ເລຍດາກຈີນ, ເລຍດາກບັກສີຈິ້ນຜິງ, ເລຍດາກບັກຊາວເຫວີຍ, ເລຍດາກພວກຈີນເທົາ, ເລຍດາກພວກລັດຖະບານຈີນ. ຈີນເທົາກັບລັດຖະບານຈີນເຂົາເປັນອັນດຽວກັນ. ຜູ້ໜຶ່ງເປັນໝາພານ, ຜູ້ໜຶ່ງເປັນຜູ້ໄປເກັບຜົນປະໂຫຍດ. ລັດຖະບານເກັບຜົນປະໂຫຍດ, ໝາພານຄືຜູ້ຂຽນເທົາຈີນເທົານັ້ນ ລ່າຢູ່ໃນປະເທດໄທ, ລ່າຢູ່ໃນປະເທດລາວ, ລ່າຢູ່ໃນທຸກປະເທດ. ນີ້ ອັນໃດບໍ່ດີເຂົາກໍຖິ້ມໃຫ້ພວກຈີນເທົາ, ຄັນອັນໃດເຂົາໄດ້ເຂົາຫຼິ້ນໃຫ້ລັດຖະບານເປັນຄົນເຮັດ. ນີ້ແຫຼະ ມັນມີແຕ່ປັນຍາເປີດສິ້ນລູກສະໃພ້. ໂອ້ ຄັກຢູ່, ແມ່ນຄວາມນ້ອງຈັນທະວີ. ນີ້ແຫຼະ ຄວາມຊົ່ວຄວາມເລວຂອງບັກທອງລຸນກັບບັກສອນໄຊ ສີພັນດອນນີ້ ມັນຈະຫານັບບໍ່ໄດ້ ພີ່ນ້ອງ, ຫານັບບໍ່ໄດ້. ມັນສົ່ງເສີມລູກເຕົ້າມັນໃຫ້ຫຼິ້ນກິນຟຸມເຟືອຍ, ໃຫ້ອ້າງໃຫ້ອວດ, ອວດອ້າງວ່າຮັ່ງມີເປັນດີ. ຕັ້ງແຕ່ກ່ອນມີລົດມໍເຕີໄຊຊື່ໆ ມັນກະຈັບ, ມັນຖືວ່າເປັນທຶນນິຍົມ, ຈັບໄປດອນທ້າວດອນນາງ, ຈັບໄປເຂັ່ນຂ້າຮາວີ. ແທ້ມັນເປັນແຜນການທຳລາຍຄົນລາວ ພີ່ນ້ອງ, ແຜນການທຳລາຍຊາວໜຸ່ມລາວ, ບໍ່ໃຫ້ຕໍ່ຕ້ານມັນ. ນີ້ແຫຼະພີ່ນ້ອງ, ພວກເຫຼົ່ານີ້ພີ່ນ້ອງ, ລວມທັງອີປາຕີ ອີຍາທໍ່ຕູ້ຄວາຍຕູ້ນັ້ນແຫຼະ, ອີປານີຄວາຍຕູ້ນັ້ນແຫຼະ, ລວມເບິດພີ່ນ້ອງ. ພັກຄອມມິວນິດລາວແດງນະ ມັນເປັນແບບນັ້ນ. ດັ່ງນັ້ນ ພີ່ນ້ອງຄົນລາວ ລູກລາວຫຼານລາວ, ຍຸກນີ້ສະໄໝນີ້ ຖ້າພວກທ່ານເມົາເສີຍ, ເມົາແຕ່ຫຼິ້ນແຕ່ກິນ, ເມົາແຕ່ດີ້ນແຕ່ລົນ, ເມົາແຕ່ວ່າວາດສະໜາ, ໂທດຕັ້ງແຕ່ຟ້າດິນອາກາດ, ໂທດຕັ້ງແຕ່ບຸນແຕ່ກຳ, ພວກທ່ານຈະສິ້ນຊາດ ພີ່ນ້ອງ. ອີກໃນອະນາຄົດ ຄົນຈີນແຊກແຊງເຂົ້າມາ, ເຂົາມາຕັ້ງຮາກຕັ້ງຖານ, ລູກເຕົ້າເຂົາໄດ້ຮັບການສຶກສາ, ເຂົາປະສົບການມາກ່ອນ, ເຂົາກໍສົ່ງລູກເຂົາໄປເປັນນັກການເມືອງ, ເຂົາກໍສົ່ງລູກເຂົາໄປເປັນນາຍົກ, ແບບດຽວກັບບັກສອນໄຊ ສີພັນດອນ. ແຕ່ລະຄົນມັນສົ່ງລູກມັນໄປເປັນຜູ້ແທນ, ແຕ່ລະຄົນສົ່ງລູກມັນເປັນນັກການເມືອງ. ຄົນລາວຕົກເປັນຫຍັງ? ເປັນທາດໃນປະເທດໂຕເອງ, ເປັນຂ້ອຍຂ້າມ້າໃຊ້ໃນປະເທດໂຕເອງ. ນີ້ແຫຼະ ທຸກຍາກປາກໝອງໃນປະເທດໂຕເອງ. ຮູ້ຈັກຢູ່, ເຂົ້າໃຈຢູ່, ແຕ່ປາກບໍ່ໄດ້ ໄອບໍ່ດັງ, ຕີນເຂົາອັດປາກໄວ້. ເຂົາອ້າງວ່າເປັນກົດໝາຍ, ທີ່ຈິງແລ້ວມັນເປັນກົດໝູ່, ມັນເປັນກົດໝາ. ນີ້ ເມື່ອໃດເຮົາຈະອ້າປາກຕາກແຂ້ວ? ເມື່ອໃດເຮົາຈະຕື່ນຕົວ? ເມື່ອໃດເຮົາຈະຈັບມືຖືແຂນກັນໃນຕ່າງປະເທດ? ດຽວນີ້ເຫັນແລ້ວ ຫຼາຍລັດຫຼາຍເມືອງພະຍາຍາມລວມກັນ ເອົາທຸງຊ້າງສາມຫົວຂຶ້ນມາ ສະເໜີລັດຖະບານອາເມລິກາ ເຂົ້າໄປເຖິງສະພາສູງສະພາຕ່ຳ ຮຽກຮ້ອງໃຫ້ມະຫາອຳນາດເຂົາປ່ຽນແປງເອເຊຍ, ຮຽກຮ້ອງໃຫ້ມະຫາອຳນາດເຂົາສົ່ງເສີມປະຊາທິປະໄຕ. ໃນປັດຈຸບັນນີ້ ມະຫາອຳນາດເຂົາປະເຊີນໜ້າກັນແລ້ວ, ໂດນັລ ທຣຳກັບສີຈິ້ນຜິງ ປະເຊີນໜ້າກັນຢ່າງໃຫຍ່. ໜຶ່ງ ຈີນປະກາດຍຸຕິການຊື້ໂບອິງ. ສອງ ຈີນໄປຫາພັກຫາພວກໃນເອເຊຍ, ແລ່ນໄປຫາລາວ ຫາຫວຽດ ຫາຂະເໝນ. ສົງຄາມການຄ້າ ເປັນໂອກາດໃຫ້ພວກເຮົາຈະຕ້ອງລຸກຂຶ້ນມາ, ເປັນໂອກາດທີ່ພວກເຮົາຈະຕ້ອງຈັບຕາ, ເປັນໂອກາດທີ່ພວກເຮົາຈະຕ້ອງລວມກັນ, ເປັນໂອກາດທີ່ພວກເຮົາຈະຜະນຶກກຳລັງ. ສະບາຍດີນ້ອງທະນະພອນ, ສະບາຍດີປູຣະ, ສະບາຍດີໄວຍະລັກເດີ, KG ທຸກທ່ານເດີ ພີ່ນ້ອງເດີ. ມັນ ມັນເປັນໂອກາດທີ່ເຮົາຈະສຶກສາ ແລະ ຮຽນຮູ້, ມັນເປັນໂອກາດທີ່ເຮົາຈະຈູດຈອດກັນ ທັງໃນ ແລະ ພາກນອກ, ທັງໃນ ແລະ ທາງນອກ. ທາງນອກນີ້ສະດວກກວ່າ. ທາງປະເທດຝຣັ່ງເສດ, ຄົນລາວໃນຝຣັ່ງເສດກໍຕ້ອງຈັດສັນກັນຂຶ້ນມາ ສະແດງເຈດຈຳນົງເຖິງລັດຖະບານຝຣັ່ງເສດ ໃຫ້ຮູ້ຈັກຄວາມປາດຖະໜາ, ໃຫ້ຮູ້ຈັກວ່າປະຊາຊົນລາວຕ້ອງການຫຍັງ. ໃນອາເມລິກາ, ຄົນລາວໃນອາເມລິກາກໍຕ້ອງຈູດຈອດກັນ, ລວມກັນ ສະແດງອອກມາວ່າຄົນລາວຕ້ອງການຫຍັງ. ຢ່າລໍຖ້າວ່າຜູ້ໃດບໍ່ຖືກຕ້ອງແລ້ວເຂົາໄລ່ກັບປະເທດນັ້ນ, ຢ່າລໍຖ້າຕົວນັ້ນ. ຕອນນີ້ເຮົາຈະຕ້ອງຮ່ວມກັນ, ສະບາຍດີທ່ານເຄຊີ, ຈະຕ້ອງເປັນໜຶ່ງດຽວ, ຈະຕ້ອງສະແດງພະລັງ. ຄົນລາວໃນການາດາກໍຢ່າຢູ່ເສີຍໆ. ຂ້າພະເຈົ້າຈະເດີນສາຍ ພ້ອມດຽວກັບພີ່ນ້ອງຊາວລາວອາເມລິກາ, ຊາວລາວຢູໂຣບ, ຊາວລາວໃນປະເທດຕ່າງໆໃນໂລກ, ຮຽກຮ້ອງໃຫ້ປ່ຽນແປງ, ຮຽກຮ້ອງໃຫ້ສະໜັບສະໜູນປະຊາທິປະໄຕ. ໃນຕອນນີ້ເຈັກມັນກະຫາຍສົງຄາມ, ເຈັກມັນທ້າທາຍ, ມັນກະເປັນໂອກາດເຮົາຊັ້ນຕົວະພີ່ນ້ອງ, ມັນເປັນໂອກາດເຮົາ, ມັນເປັນໂອກາດເຮົາທີ່ຕ້ອງຍົກບົດບາດຂຶ້ນມາ, ຮຽກຮ້ອງຂຶ້ນມາ, ຂະຫຍາຍກຳລັງເຮົາຂຶ້ນມາ. ທາງໃນປະເທດກໍລໍຖ້າສະພາບການອັນນີ້, ລໍຖ້າການປ່ຽນແປງອັນນີ້. ນີ້ແຫຼະ ຂ້າພະເຈົ້າວ່າມັນຈະເກີດອັນໃດໜຶ່ງຂຶ້ນ, ມັນຈະເຮັດໃຫ້ພວກເຮົາໄດ້ໂອກາດ. ມັນຈະມີອີກຄັ້ງໜຶ່ງ ເໝືອນດັ່ງໃນຢູໂຣບເຂົາປ່ຽນແປງ. ປັດຈຸບັນນີ້ຄົນຢູໂຣບເຂົາຈັບມືຖືແຂນກັນ ຕໍ່ຕ້ານຜະເດັດການຣັດເຊຍ. ໃນປັດຈຸບັນນີ້ ລະຫວ່າງອາເມລິກາຜິດກັນກັບຈີນ, ມັນກໍເປັນໂອກາດຂອງພວກເຮົາທີ່ຈະຕ້ອງໄປສະເໜີໃຫ້ອາເມລິກາຮູ້ຈັກໄວ້ວ່າເຮົາຕ້ອງການຫຍັງ, ເຮົາພ້ອມແລ້ວຈະລົບ, ພ້ອມແລ້ວຈະສູ້. ຂ້າພະເຈົ້າກໍປະກາດໄວ້ນານແລ້ວ, ເມື່ອໃດເກີດສົງຄາມ, ເມື່ອນັ້ນເຮົາເອົາປະເທດເຮົາຄືນ. ເປັນຈັງຫວະ, ເປັນໂອກາດ. ນ້ຳບົກມົດກິນປາ, ນ້ຳມາກມາປາກິນມົດ. ໂອກາດນີ້ຕ້ອງຕຽມການໄວ້ກ່ອນ. ຖ້າມັນເກີດອີກ 1 ປີ 2 ປີຂ້າງໜ້າ, ພໍດີພີ່ນ້ອງ, ເຮົາຕຽມການ 2 ປີລ່ວງໜ້າ. ລາວໂຮມລາວ, ລາວສາມັກຄີກັນທົ່ວໂລກ, ຄຳດຽວຄືຕ້ອງການລາວມີເສລີພາບ, ລາວມີປະຊາທິປະໄຕ, ລາວມີເອກະລາດ. ທຸກວັນນີ້ ລາວເຮົາຢູ່ໃຕ້ອານັດຂອງແກວຮາໂນ້ຍ, ລາວເປັນຂ້ອຍຂ້າມ້າໃຊ້ຂອງຈີນ, ຍ້ອນໄປຕິດໜີ້ຕິດສິນເຂົາ, ໃຜກໍຮູ້ທັງປະເທດ. ມັນເປັນຄວາມຈິງພີ່ນ້ອງ, ມັນເປັນຄວາມຈິງທີ່ເຮົາຈະຕ້ອງຍອມຮັບກັນທັງປະເທດ ແລະ ທັງໂລກ. ອອກປາກຜູ້ໃດກໍຮູ້ແລ້ວ, ເຫັນແລ້ວ, ເຂົ້າໃຈແລ້ວ, ແລະ ຈະເຮັດຈັ່ງໃດຕໍ່ໄປ? ດັ່ງຂ້າພະເຈົ້າເວົ້າວ່າ ຈະຕ້ອງເປັນນ້ຳໜຶ່ງໃຈດຽວກັນ, ຄວາມສາມັກຄີເປັນເລີດ. ເລື່ອງໄປລົບນັ້ນ ພວກທ່ານບໍ່ຈຳເປັນໄປລົບເບິດທຸກຄົນດອກ. ຜູ້ໄປລົບເຂົາກໍລົບ, ມະຫາອຳນາດເຂົາລົບ, ເຮົາກໍຮ່ວມມືກັບເຂົາ. ແຄ່ນັ້ນ ເຮົາກໍສາມາດປ່ຽນແປງໄດ້ແລ້ວ. ພວກຢູໂຣບເຂົາປົດປ່ອຍ, ເຂົາທຸບກຳແພງເບີລິນລົງ, ກໍຍ້ອນຄວາມເຂົ້າໃຈ, ຍ້ອນຄວາມຢາກເປັນເສລີພາບ, ເປັນເສລີປະຊາທິປະໄຕ, ເຂົາຈຶ່ງທຸບກຳແພງເບີລິນລົງ. ນັ້ນແຫຼະ ການປ່ຽນແປງບໍ່ແມ່ນລະບອບປ່ຽນແປງ, ແມ່ນເຮົາປ່ຽນແປງ. ເລື່ອງລົດສະນິຍົມ, ຄັນເຮົາບໍ່ໄປປົກປ້ອງລະບອບອັນນີ້, ມັນກໍຕາຍເອງ. ມັນຢູ່ນອນໄດ້ຍ້ອນປະຊາຊົນ. ປະຊາຊົນບໍ່ເປັນທະຫານໃຫ້ມັນ, ເປັນທະຫານໃຫ້ມັນກໍບໍ່ເປັນໃຈໃຫ້ມັນ, ຄືຂ້າພະເຈົ້າເປັນນີ້ລະ. ເຮົາບໍ່ເປັນໃຈໃຫ້ມັນ, ເຮົາບໍ່ຮັບໃຊ້ມັນ, ເຮົາຂັດຂວາງມັນ, ເຮົາຖ່ວງເວລາມັນ, ເຮົາບິດເບືອນມັນ, ເຮົາບໍ່ເອົາລັດທິອັນນີ້. ເຮົາຕ້ອງການເປັນປະຊາທິປະໄຕ. ທະຫານຄືກັນ, ຕຳຫຼວດຄືກັນ, ລໍໂອກາດ, ລໍຈັງຫວະ, ປິ່ນປາຍຄືປືນຄືນໃສ່ບັກສອນໄຊ, ບັກຄຳໄຕກໍຕາຍໄປແລ້ວ, ໃຫ້ບັກສອນໄຊ ສີພັນດອນ ປິ່ນປາຍປືນຄືນໃສ່ບັກທອງລຸນ, ເອົາມັນຈົນມັນຂີ້ແຕກຍ່ຽວເຫ່ຍພຸ້ນພີ່ນ້ອງ. ເປັນໂອກາດພວກເຮົາເລີຍເດີພີ່ນ້ອງເດີ, ໃຫ້ຕຽມການໄວ້ ລູກຫຼານ.